ສະບາຍດີພີ່ນ້ອງໝົດທຸກຄົນ. ມື້ນີ້ບ່າວກີໄດ້ມີໂອກາດເດີນທາງໄປເມືອງປາກລາຍ. ຕອນນີ້ຮອດຊຽງຂອງ ໃກ້ຊິຮອດສັງທອງ. ນ້ຳຂອງກຳລັງຂຶ້ນເດ້ພີ່ນ້ອງ. ຝົນຕົກຫຼາຍມື້ເນາະ. ບໍ່ຮູ້ວ່າທາງເຂດອື່ນຕົກບໍ່? ທາງວຽງນະຄອນຫຼວງນີ້ ຕົກເກືອບທຸກມື້ພີ່ນ້ອງເອີຍ. ຕົກເຊົ້າຕົກແລງ ຄັນຊິວ່າແຮງກໍບໍ່ແຮງ. ພໍດີໄປມາລຳບາກ. ມາຫວ່າງກີ້ນີ້ກໍຕົກ ຕົກລັດທາງປຽກໜ້ອຍໜຶ່ງ ກໍເຊົາ ບຶດຕົກບຶດເຊົາຢູ່ ຟ້າຝົນກໍໄດ້. ເຂດນີ້ເປັນຍ່ານເຂດທ່ອງທ່ຽວເດີພີ່ນ້ອງ. ນີ້ເປັນບ່ອນເຕີມນ້ຳລົດໃຫຍ່. ໂອ້ ຖຽງໄຮ່ຖຽງສວນເຂົາເຈົ້າ ຖຽງນາຖຽງໄຮ່. ເຂົ້າກຳລັງຂຽວຊ່ວງ ການດຳລົງຊີວິດເນາະ. ສະໜຸກ. ສຽງນົກຫຍັງວະ? ໂອ້ ນົກພີ່ນ້ອງ. ໂອ້ ນົກຫຍັງໂຕບັກໃຫຍ່ນະ. ຈັກແມ່ນນົກຫຍັງອັນນີ້ນະ. ນົກຫຼືໄກ່ກໍບໍ່ຮູ້ແຫຼະ ໂຕແປກໆເລີຍ. ບ່າວກີບໍ່ເຄີຍເຫັນໂຕນີ້. ລົດພ່ວງນີ້ຫຼາຍ ລົດພ່ວງນີ້ ບໍ່ວ່າລົງໃຕ້ຂຶ້ນເໜືອ ຫຼາຍຂະໜາດລົດພ່ວງ. ໂອ້ ນ້ຳຂອງຂຶ້ນເດີພີ່ນ້ອງ ຊ່ວງນີ້. ນ້ຳຂອງຂຶ້ນຫຼາຍ. ທາງສະຫວັນນະເຂດກໍຄືວ່ານ້ຳຖ້ວມວ່າຊັ້ນ. ເຂົ້າກຳລັງຕິດຂຽວງາມເນາະ ນ້ຳເພິ່ນມາຖ້ວມທາງສະຫວັນ. ນາປີກໍນ້ຳຖ້ວມ ມີແຕ່ນາແຊງຫັ້ນແຫຼະ ທີ່ວ່າມັນໄດ້ເຂົ້າແດ່ ທາງທົ່ງພຽງສະຫວັນນະເຂດ. ຄັນນາເຮັດນາປີນີ້ສ່ຽງເດ້ພີ່ນ້ອງເອີຍ ບາງປີນ້ຳຖ້ວມກໍບໍ່ໄດ້ເຂົ້າຊ້ຳ ຕາຍເບິດ. ບາງປີນ້ຳຖ້ວມກໍເຫຼືອໄວ້ໃຫ້ກິນ. ເຂດນີ້ເພິ່ນປູກສວນຫຼາຍເດີ ເຂດນີ້ຊິ ເປັນໝາກເຜັດ ໝາກເຂືອ ສາລີເນາະ. ສວນຊາວບ້ານເພິ່ນຢູ່. ປູກນະພີ່ນ້ອງ ປູກແລ້ວເພິ່ນກໍເກັບມາຂາຍແຄມທາງ. ໂອ້ຍ ຕົກໃຈ. ຊີວິດຢູ່ບໍ່ນໍ ບ່າວຈີນ ຝົນຕົກບໍ່ທົ່ວຟ້າ ພີ່ນ້ອງເອີຍ ຝົນຕົກບໍ່ທົ່ວຟ້າ. ເບື້ອງຂວາມືກໍຕິດພູເຂົາ ເບື້ອງຊ້າຍກໍຕິດແມ່ນ້ຳຂອງ. ໂອ້ຍ ຕົກມາອີກແລ້ວ ບໍ່ລອດອີກແລ້ວ. ກ້ອງມົວແລ້ວ. ຖືກເມັດຝົນກ້ອງມົວແລ້ວ. ຫຼັງຈາກນີ້ຝົນຕົກລັດພີ່ນ້ອງເອີຍ ປຽກຫຼາຍເຕີບ. ຕໍ່ຫາດແຄມຂອງ ປູກແຄມຂອງ ທາງຊິໄປຮອດສັງທອງເນາະ ທຳມະຊາດ ວິວງາມ. ຝັ່ງນ້ຳຂອງກຳລັງຂຶ້ນ. ທຳມະຊາດ ພີ່ນ້ອງເອີຍ ງາມແທ້ໆ. ທາງນັ້ນຍັງຕົກກຸ້ມ ຝົນພຸ້ນນະຍັງຕົກກຸ້ມຢູ່. ທາງໃດເມກຕ່ຳນີ້ແມ່ນແລ້ວ ຕົກແລ້ວ. ທາງນັ້ນ ແນະນຳມາທ່ຽວເດີພີ່ນ້ອງ ຢູ່ແຄມຂອງສັງທອງ ວັນພັກວັນຜ່ອນ ນັ່ງຊົມບັນຍາກາດແຄມຂອງ ວິວມັນໄດ້ແບບ ວິວມັນໄດ້ ນ້ຳຂອງ ນັ້ນຝົນຕົກກຸ້ມເລີຍ ເບິ່ງນະ ເບຣກກັນເຈື່ອນ ທາງຝັ່ງໄທບໍ່ໄດ້ກັນເຈື່ອນເນາະ. ແຖວນີ້ສາລີຕົ້ມຫຼາຍ ຕົ້ມສາລີຫຼາຍ. ຂອງຮົ້ວຂອງສວນເພິ່ນເນາະ ເປັນໝາກເຜັດໝາກເຂືອ ບໍ່ໄດ້ແພງໃດພີ່ນ້ອງເອີຍ ອາຫານເພິ່ນ ພືດຜັກເຂົາເຈົ້າຂາຍ. 10 ພັນ 15 ພັນ ກໍໄດ້ບັກຫຼາຍ. ສາລີຕົ້ມ ຊິຊື້ເອົາຈັກໜ້ອຍບໍ່? ບໍ່ໄດ້ກິນນຳທາງ. ຕົງເທົ່າໃດນີ້? ອັນນັ້ນ 20 ເອົາ 70 ອັນນີ້ 60 ເອົາຕົວນັ້ນອັນໜຶ່ງ. ຕົວໃດ? ຕົວໃຫຍ່. ຂາວບໍ່? ໂດຍ ສາລີຂາວ. ໂອ້ ລຳໄຍນີ້ກໍສຸກແລ້ວເນາະ. ສຸກແລ້ວ ຊິມເບິ່ງກໍໄດ້. ແຕ່ສາລີແຫຼະ. ລຳໄຍເດ້ບໍ່ເອົາ? ຂ້າມາຊິຊື້ນຳໝາກນະ ລຳໄຍ. ລຳໄຍມັດ 10 ພັນ ສາລີຕົ້ມກະຖົງ 10 ພັນກໍມີ ຖົງ 20 ພັນກໍມີເນາະ. ຖົ່ວດິນກະຖົງ 10 ພັນ ພໍກິນໄດ້ພີ່ນ້ອງເອີຍ. ໂອເຄ ຊື້ 20 ພັນນີ້ຖົງບັກໃຫຍ່ ສາລີຕົ້ມ. ຖົງບັກໃຫຍ່ 20 ພັນ. ເຄື່ອງສວນຫຼາຍແຖວນີ້ນະ. ພາກັນມາແຕ່ທາງນີ້ເນາະ. ບໍ່ສວນເຂົາເຈົ້າເນາະ ເຂົາເຈົ້າປູກແລ້ວເຂົາເຈົ້າມາຕົ້ມຂາຍໂລດເດ້ ແຄມທາງໂລດເດ້. ໂອ້ ຕົກອີກແລ້ວຝົນ. ທາງໃດກໍຕົກອີກຝົນ. ເຫັນເພິ່ນຂາຍຫຼາຍ. ສວນຕົວນີ້ກຳລັງຊິໃຫຍ່ ປູກໄປນຳ ຕົວໃດມັນໃຫຍ່ກໍຕົ້ມນະພີ່ນ້ອງເອີຍ. ກຳລັງປູກ ກຳລັງຕິດຂຽວງາມ ສາລີ ອັນນີ້ກຳລັງປູກ ຕົວນັ້ນຕິດງາມແລ້ວ. ຕິດງາມ. ເມືອງສັງທອງເນາະ ດິນມັນງາມ ປູກຫຍັງກະໄດ້ກິນ ເມືອງສັງທອງ. ເປັນດ່ານຊັ່ງນ້ຳໜັກ. ໝາກແຕງ ໝາກຖົ່ວເນາະ ເພິ່ນປູກ ໝາກເຜັດ ສວນ. ໂອ້ຍ ຕົກມາອີກແລ້ວຝົນ. ສາລີນີ້ຫຼາຍເດ້ ເພິ່ນປູກທາງນັ້ນ ເປັນອາຊີບເລີຍແຫຼະພີ່ນ້ອງ ປູກເປັນອາຊີບເລີຍ. ງາມຄືທາງໃນຝັນເດ້ພີ່ນ້ອງ ງາມທາງ. ນະ ຢູ່ຕາມພູນີ້ນະ. ທາງນີ້ຈະມຸ່ງໜ້າໄປສູ່ເມືອງປາກລາຍ. ເດີນທາງອີກແລ້ວພີ່ນ້ອງ ເກັບມາເລເຊຍ ພູເຂົາລຳເນົາ ປ່າດົງພົງໄພ ປາສາດເມືອງລາວ. ງາມຫຼາຍ ງາມຫຼາຍ. ໂອ້ຍ ແຊງກັນມາພຸ້ນ ໃຫ້ມານຳຫຼັງກໍຢາກໄປກ່ອນໃດ ແຊງກັນວິດໄປແລ້ວບໍ່? ຖ້າແຊງບໍ່ວິດແລ້ວ ໄປຕຳຄົນອື່ນ ອັນຕະລາຍພີ່ນ້ອງເອີຍ. 10 ຊິແຊງ 20 ຊິແຊງ ກໍເບິ່ງກ່ອນ ລົດທາງໜ້າ. ອັນນີ້ລົດມັນກຳມັງກັນຢູ່ ແລ່ນໄວເນາະ ມັນແຊງມັນກໍບໍ່ວິດແທ້. ໂອ້ ຕົ້ນໄຜ່ ງາມແທ້ວ່າຕົ້ນໄຜ່. ຄືກັບຕົ້ນໄຜ່ເມືອງຈີນ ງາມເດ້ຕົ້ນໄຜ່ ສະເພາະຄົນຈີນເຂົາເຈົ້າມັກປູກ. ໂອ້ ນ້ຳຂອງ ນ້ຳຂອງກຳລັງຂຶ້ນ. ບ້ານຫຼັງນີ້ກໍງອຍນ້ຳຂອງຢູ່ ຕາຢ້ານເຈື່ອນແທ້ເນາະ. ບ່າວຄີກໍບໍ່ເຄີຍໄປຈັກເທື່ອໃດພີ່ນ້ອງ ເມືອງປາກລາຍ. ຄັ້ງແລກທີ່ບ່າວຄີຈະໄດ້ໄປທາງເມືອງປາກລາຍ ຂີ່ລົດສົບນ້ຳຂອງເດີ ທາງຄັກຫຼາຍ ນ້ຳຂອງ. ນ້ຳທີ່ວ່າຫຼໍ່ລ້ຽງປະຊາຊົນເນາະ ແມ່ນ້ຳຂອງ. ການໄດ້ອອກມາຂີ່ລົດມັນກະມີຄວາມສຸກ ເພີດເພີນໃຈທີ່ສຸດ. ບ້ານຫ້ວຍລ້າ. ໂອ້ ການເດີນທາງມື້ນີ້ ທັງຝົນທັງແດດຢູ່ນຳກັນ. ຕົກແດດ ຕົກແດດ ພີ່ນ້ອງເອີຍ. ງາມ ວິວແຖວນີ້. ທີ່ນີ້ເມືອງລາວເດີ ທີ່ນີ້ນະ. ຈັກບ້ານຫຍັງກໍບໍ່ຮູ້ ບ່າວຄີຍັງບໍ່ຮູ້ຈັກບ້ານຫຍັງ. ຄັ້ງແລກທີ່ໄດ້ມາເຫັນເນາະ. ຝົນກໍແຂງແລ້ວພີ່ນ້ອງເອີຍ. ນ້ຳແກ່ງກໍລອຍແລ້ວມື້ນີ້. ໂອ້ຍ ບັນຍາກາດຝົນຕົກລິນ. ເປັນຕານອນເວັນແທ້ເນາະ ບັນຍາກາດ. ເປັນບ້ານຫຍັງເນາະ ບ້ານຫຍັງ ບັນຍາກາດ. ຂຶ້ນແລ້ວແມ່ນງາມທຳມະຊາດ ໝອກລອຍພີ່ນ້ອງເອີຍ. ຕົກມາ 4 ໂມງເຄິ່ງຕອນແລງ. 4 ໂມງແລງ ໝອກລອຍເລີຍ. ເມືອງປາກລາຍເດີ. ໃກ້ເຂົ້າສູ່ເຂດເມືອງປາກລາຍ. ລົດສາຍໝອກ. ພາກເໜືອຂອງລາວນີ້ພີ່ນ້ອງເອີຍ ມີແຕ່ພູຜາ ງາມມາແລ້ວ ສາຍໝອກ ໂອ້ ງ່າຍກວ່າລະດູໜາວ. ໜາວຈົນສັ່ນຈອບໆໆ. ໝອກລອຍເປັນບາງຊ່ວງ. ອຸນຫະພູມນີ້ປະມານ 10 ອົງສາພີ່ນ້ອງເອີຍ. ເປັນເວລາຢູ່ 4 ໂມງເຄິ່ງຕອນແລງ. ມື້ນີ້ວັນທີ 15 ເດືອນ 7 ເນາະ 2025. ຕອນແລງຝົນເຊົາແລ້ວ ໝອກລອຍ. ຜ່ານສາຍພູເຂົ້າໄປ ກໍບໍ່ຮູ້ວ່າພູຫຍັງ. ໂອ້ ແນມບໍ່ເຫັນ ແນມບໍ່ເຫັນໝອກເລີຍ. ມັນບັງເວີຍ. ທາງເພິ່ນຕັດພູເລີຍພີ່ນ້ອງເອີຍ. ໂອ້ ທາງເພິ່ນຕັດພູ. ໂຕສາຍໝອກ. ໂອ້ຍ ໜາວ. ແຕ່ບໍ່ໜາວຍັງງຽບເລີຍ. ງາມໂພດໆ. ໂອ້ ລົດເກີດອຸບັດຕິເຫດເດ້ນີ້. ທາງແລ່ນໄວຈັ່ງຊີ້ແຫຼະນີ້. ເຫຼັກ ຮາວເຫຼັກກໍບຸ້ມບ້ຽວເບິດ. ໄປນຳພູນີ້ມັນໃຊ້ຄວາມໄວບໍ່ໄດ້. ຮາວເຫຼັກເພິ່ນກັ້ນໄວ້ກໍຕຳຈົນບຸ້ມຈົນບ້ຽວຈົນຄົດເບິດພີ່ນ້ອງເອີຍ. ດິນສະໄລເຈື່ອນ ເບິ່ງດິນສະໄລເຈື່ອນຖົມທາງ ຄືຊິໃໝ່ໆ ໝາດໆ ເດ້ນີ້. ໂທ້ ກໍເປັນບາງເຂດເນາະພີ່ນ້ອງ ດິນເຈື່ອນ. ຊ່ວງທີ່ລົດເຮົາບໍ່ຜ່ານກໍໂຊກດີໄປ. ງາມຫຼາຍ ງາມຫຼາຍ. ປ້າຍເພິ່ນບອກໃສ່ເກຍຕ່ຳ ຄ່ອຍລົງ ຕ້ອງປະຕິບັດໄປນຳປ້າຍໄດ໋. ວິວງາມ. ແກງງົວ ມີແຕ່ລົດບັນທຸກ. ໄປເອົາມາຫຼາຍໆ ກວ່າລົດນ້ອຍເອົາຊື່ໆ. ເປັນຫຍັງເພິ່ນເນາະ ມີສວນຫຍັງເນາະ ຕົ້ນບໍ່ນີ້ ໂອ້ ຕົ້ນ. ລະວັງເຂດນ້ຳໜັກເກີດອຸບັດຕິເຫດ. ຮອດເຂດພູດອຍແລ້ວເນາະພີ່ນ້ອງເອີຍ. ທາງນີ້ຊິເປັນເຂດພູດອຍ. ມາທາງພາກເໜືອກໍລົງຮັບທາງພາກເໜືອ. ໂອ້ຍ ທຳມະຊາດພີ່ນ້ອງ. ອັນຢູ່ພາກກາງຂອງລາວພັດບໍ່ໄດ້ງາມໃດພີ່ນ້ອງເອີຍ. ລົງໄປພາກໃຕ້ພັດງາມໄປແນວໜຶ່ງອີກ. ເພິ່ນວ່າງາມແມ່ນ້ຳລຳເຊ. ຂຶ້ນມາທາງເໜືອພັດງາມພູຜາປ່າດົງ ງາມພູຜາປ່າໄມ້ເນາະ. ອັນນີ້ກໍເປັນສວນເພິ່ນ. ແລ້ວເປັນພູດອຍ ເຮັດໄຮ່ເຮັດສວນ ພາກັນດຳລົງຊີວິດ. ນາກໍມີແຕ່ມາຈອກມາແຈັກ ນາກໍໄດ້. ໂອ້ ສວນມັນຕົ້ນຫຼາຍແຖວນີ້. ສວນມັນຕົ້ນນີ້. ແຕ່ສວນ ສວນເຂົາເຈົ້າ ອັນນີ້ນາກໍໜ້ອຍດຽວ ກະຈອກກະແຈກນາກໍໄດ້ ອາຊີບການດຳລົງຊີວິດໃນລະດູຝົນ ໃນເຂດພູດອຍ. ໂອ້ ປ່າ ປ່າດົງ ໃກ້ຊິຮອດເມືອງປາກລາຍແລ້ວ. ໂອ້ ສວນມັນຕົ້ນເພິ່ນນີ້ຫຼາຍ ທັງຊ້າຍທັງຂວາມີແຕ່ສວນມັນຕົ້ນ. ໄປ ໄປ ສວຍງາມພີ່ນ້ອງເອີຍ. ຄືບໍ່ຄ່ອຍເຫັນເພິ່ນເຮັດໄຮ່ ມີແຕ່ສວນມັນຕົ້ນຫຼາຍ. ເຮັດສວນກັບເຮັດນາບໍ ເຮັດໄຮ່ນີ້ຄືວ່າບໍ່ຄ່ອຍເຫັນນະ. ເບິ່ງແຕ່ລະໜ່ວຍພູກໍມີຕັ້ງແຕ່ມັນຕົ້ນເປັນໄຮ່ເປັນໄຮ່. ສົງໄສເພິ່ນເນັ້ນປູກມັນເດີ ປາກລາຍກັບມັນຕົ້ນ ບ່ອນງາມ ບ່ອນງາມ ທັງຊ້າຍທັງຂວາມີແຕ່ມັນຕົ້ນ. ມັນຕົ້ນໝົດເລີຍ. ໂອ້ ປາກລາຍກໍເປັນຢ່າງນີ້ເນາະ. ມັນຕົ້ນໝົດເລີຍ. ແລ້ວເຮັດນາ ເຮັດນາກໍຈອກກະແຈກຢູ່. ໂອ້ ເຮັດນາກໍໄດ້ໜ້ອຍດຽວນາ ມັນຕົ້ນຫຼາຍ. ເຫັນຮອດບ້ານ ເຫັນລົດອີແຕັກຢູ່ ເຫັນລົດຕອກໆ ລະຄິດຮອດບ້ານ. ກັບບ້ານກັບເຮືອນແລ້ວ ຄ່ອຍຂັບລົງແລງເນາະ 4 ໂມງ 5 ໂມງແລ້ວ. ຄິດເຫັນຕອນບ່າວກີຍັງນ້ອຍ ກັບຈາກນາ ຂັບລົດຕອກໆ ເຂົ້າບ້ານ 5 ໂມງແລງ 6 ໂມງແລງ. ສວນຢາງເນາະ ສວນຢາງພາລາ. ອໍ ດົງຫຍັງຂຽວໆ ນີ້ ໂອ້ ທົ່ງນາເພິ່ນ ເອີ ທົ່ງນາກໍບໍ່ຫຼາຍ ແຕ່ມີພໍໄດ້ເຮັດ. ເປັນຫຍັງເນາະ ຂຽວໆ ນີ້ເນາະ ມີມັນຕົ້ນແດ່ ແລ້ວກໍອີ່ຫຍັງບໍ່ ມາຂຽວແທ້. ເຂົ້າບໍ່ ຫຼື ຫຍ້ານີ້ນະ ຫຍ້າເດ້ ຄືເຂົ້າຫຍ້າ. ໂອ້ ວິວມັນກໍງາມເດ້ ລົມກໍໄດ້. ແລ້ວບໍ່ນີ້? ເຂົ້າສູ່ຂົວແລ້ວ ປາກລາຍ ປາກລາຍ. ຂົວຂ້າມນ້ຳຂອງປາກລາຍ ສວຍງາມພີ່ນ້ອງເອີຍ ເປັນໂຄງເຫຼັກ. ສວຍງາມຕາມບ້ານ. ສວຍງາມ ສວຍງາມ ເມືອງປາກລາຍ. ຊາວແຂກໄຊຍະບູລີ ເມືອງປາກລາຍ ຍິນດີຕ້ອນຮັບ.